ເສື້ອນ້ອຍໆຫັ້ນເນາະ ໂດຍ ອັນແບບວ່າເສື້ອສະເອັດຍັງໃສ່ນະພີ່ນ້ອງເອີຍເນາະ ໂດຍ ເສື້ອອັນນັ້ນລູກອາໂກຍໃຫ້ ອັນນີ້ບໍ່? ໂດຍ ລາວໃສ່ດົນແລ້ວແຫຼະ ຍັງກໍຄືໄກ່ຫຍັງ ຈະເບິ່ງນີ້ ເຫັນຢູ່ ຢ່າລາວໃຫ້ເບິ່ງ ເຫັນແລ້ວຍັງໃຫ້ເບິ່ງ ໜັກແຮງເລີຍເນາະ ເອີ ໝົດ ປຽກໝົດເລີຍ ເອົານົບມືເອົາລະ ຂອບໃຈລະ ໃຈ ກໍໂຕລາວສູງ ແຕ່ວ່າລາວໜ້າຕາລາວກໍຍັງໜຸ່ມຢູ່ເນາະ ໂດຍ ໃຫ້ມີເສື້ອຜ້າໜ້າແພກະຝາກມາພີ່ນ້ອງ ໃສ່ກ່ອງ ໂດຍ ໃສ່ກ່ອງ ແລ້ວກໍຝາກມາອະນຸສິດກໍໄດ້ເນາະ ໂດຍ ຫຼືວ່າຢູ່ລາວເຮົາ ຢູ່ວຽງຈັນ ຫຼືວ່າຢູ່ແຂວງໃດກໍແລ້ວແຕ່ພີ່ນ້ອງເນາະ ໂດຍ ຢູ່ໃນລາວເຮົານີ້ ຝາກ ຖ້າວ່າຢາກ ສະບາຍດີ ໂອ້ ນ້ອງບົວບານເນາະ ບໍ່ໄດ້ເຫັນນານແລ້ວພີ່ນ້ອງເອີຍ ທາງເມຍບ່າວຕະໂລະ ມື້ນີ້ມາເຈີ້ມໜໍ່ໄມ້ຢູ່ ອັນນ່າ ເຮືອນທາງເອື້ອຍປັນເນາະ ຊິເວົ້າກໍແກງບໍ່ນ້ອງນີ້ນະ ກໍຊິແກງຫັ້ນແຫຼະ ຕົ້ມເຮັດແບບນີ້ເນາະ ໃສອັນບ່າວຕະໂລະເລີຍສະ ໄປໃສ? ບ່າວຕະໂລະບໍ່ໄດ້ມາແຕ່ຢູ່ເຮືອນ ໄປໃສ? ຫຶ? ອ້າຍນີ້ ອ້າຍນ້ອງ ເປັນຫຍັງນະ? ໃຜເປັນຫຍັງ? ເອົ້າ ແມ່ເຕົ້າ ບໍ່ຈັກຫຍັງລະບາດນີ້ ລາວໄປແຕ່ມື້ວານນີ້ບໍ່? ອໍ ເອີ ນຶກວ່າໄປທາງອື່ນນະ ເນາະ ອັນນີ້ໜໍ່ໄມ້ເນາະ ເອົາ ຄືເກົ່າພີ່ນ້ອງເນາະ ດຽວ ອັນນ່າ ປາດໂທ້ ອັນນີ້ຫ້ອງຄົວບໍ່ນີ້ນະ? ໂດຍ ຫ້ອງຄົວເນາະ ໂອ້ຍ ພີ່ນ້ອງເອີຍ ຕົ້ມຫຍັງຊະ ໝໍ້ໃຫຍ່ແທ້ນີ້ປັນ ໜໍ່ໄມ້ ຕົ້ມກິນບໍ່ນີ້ນະ? ກິນບໍ່ ຕົ້ມຂາຍ ເນາະ ອັນນີ້ນະຕົ້ມຂາຍອັນນີ້ບໍ່? ໂດຍ ແບບນັ້ນນະ ເຮົາເຮັດເດ້ ອໍ ຕົ້ມແລ້ວໃສ່ຖົງເນາະ ໂດຍ ແລະເອົາໄປຂາຍຢູ່ວຽງ ເຮົາແບກຄືແມ່ນ້ອງເອິງແບບນີ້ ຂະຫຍັນດີໆ ອັນນີ້ເນາະ ເອີ ເອົາ ໄມ້ໃຫຍ່ນັ້ນຊົງເລີຍ ຊົງໃສ່ແດນເດືອນ ສະບາຍດີ ໂດຍໆ ເອົາ ຫັ້ນແຫຼະເນາະ ບໍ່ແມ່ນຫຼອກພີ່ນ້ອງ ກັບເຂົ້າມາກໍຊິມືດແລ້ວລະ ມັນຟ້າຝົນຢຸດ ໂດຍ ຫາກະຢຸດນີ້ ໂອ້ຍ ມື້ອື່ນເຊົ້າແນ່ໄຄເນາະ ຊ່າງກໍຊິໄດ້ມາດຳເນີນການ ໂດຍ ເຮັດກະຕູບ ໄປເຮືອນພໍ່ຕູ້ ຄືເກົ່າຫັ້ນນະ ໂດຍໆ ເບົາດີຢູ່ຢູ່ບໍ່? ຄຳດີນະ ທຳດີນະ ເບົາດີນະ ໂດຍ ຢູ່ຢູ່ ຢູ່ຢູ່ດອກເນາະ ຂ້ອຍຫາກະລົງແຕ່ພຸ້ນ ແລ້ວຊິເອົາລາງວັນໃຫ້ລາວກ່ອນ ໂດຍ ລາວກໍຂະຫຍັນພີ່ນ້ອງເອີຍເນາະ ທາງເອື້ອຍເພິ່ນວ່າ ຢາກມີລາງວັນ ແລ້ວກໍເລີຍຊິມາມອບໃຫ້ລາວກ່ອນ ໂດຍ ເຮັດແບບນີ້ ແລະຕົ້ມແລະໃສ່ ຕົ້ມແລ້ວກໍໃສ່ຖົງໄປຂາຍເນາະ ໂດຍ ໄປຂາຍຢູ່ວຽງ ໂດຍໆ ໂອເຄ ໄປພີ່ນ້ອງເນາະ ດຽວ ອັນນີ້ກ່ອນ ໂອ້ ນີ້ຢູ່ໃນກະຕູບນີ້ເນາະ ແມ່ນເບິດເລີຍບໍ່? ໂດຍ ແມ່ນ ອໍ ເຮັດປະມານ 300 ຖົງແລ້ວໄປ ອັນນ່າ ໃຫ້ກ້າຫຼາຍໆ ແລ້ວຈັ່ງໄປສົ່ງຢູ່ພຸ້ນນີ້ເນາະ ໂດຍ ອັນນີ້ພີ່ນ້ອງ ແມ່ນເບິດເລີຍ ໂດຍ ເຕັມຢູ່ອັນນີ້ ຖົງລະ 10 ຢູ່ ຖົງລະ 10 ພັນ ໂດຍ 10 ພັນ ເງິນລາວເຮົານີ້ບໍ່ ຄືເງິນດົງ? ເງິນດົງ ເງິນລາວເຮົາມັນຊິຖົງເທົ່າໃດຊະນີ້? 8,000 ບໍ່? 8,000 ປະມານ 8,000 ນີ້ແຫຼະເນາະ ໂດຍ ແຕ່ 300 ຖົງປະມານ 3 ລ້ານໄດ້ ໂອ້ 3 ລ້ານເງິນດົງ ປະມານນີ້ເນາະ ໂດຍ ແລະນ້ຳມັນລົດແດ່ ກຳໄລໄດ້ທ່ຽວ 5-6 ແສນນີ້ແຫຼະ ບໍ່ ກໍຍັງດີວ່າເຮົາມີໝ່ອງສົ່ງໝ່ອງໄປຂາຍຢູ່ເນາະ ແມ່ນ ຄັນວ່າຄືມີແລ້ວບໍ່ມີໝ່ອງໄປນີ້ກໍ ໂອ້ຍ ມີ ກິນຖິ້ມຊື່ໆ ແລ້ວກໍມັນ ເຮົາກໍຊິຫຼາຍເນາະ ເມືອງໃຫຍ່ເດ້ ຊ່ຳວຽງຈັນ ໂອເຄ ໂອເຄ ດຽວເນາະ ອາຊີບທາງໄອ້ປັ້ນພີ່ນ້ອງເນາະ ຫຼາຍຢ່າງຫຼາຍແນວ ແຕ່ລະປີແບບນີ້ແຫຼະ ຫຼາຍຢ່າງຫຼາຍແນວ ແລ້ວກໍອັນນີ້ ໂດຍ ເນາະ ເບິ່ງກ່ອນ ອັນໝີ່ຫວຽດນັ້ນເຈົ້າຂາຍຫໍ່ເທົ່າໃດກໍໄອ້ປັ້ນ? ຫໍ່ 5,000 ບໍ່ ອັນເປັນແກັດເດີ ໄດ້ ແກັດ 150,000 ໝີ່ຫວຽດໄດ໋ ໂດຍ ໝີ່ໄທເດ້ຊະ? 170,000 ໝີ່ໄທ ຮະ? 170,000 ໝີ່ໄທ ເອີ ຊິເອົາແນວຫຍັງໄປຝາກເນາະ. ມີຢູ່ບໍ່ຊະ? ຄືວ່າລະ ຢ່າຫຼອກໄປ ເຮົາມາໃຫ້ຢູ່ມື້ວານນີ້ກະ. ໂດຍ ໂດຍ. ດຽວຊິເອົາແຕ່ເງິນໃຫ້ບໍລີຫັ້ນລະ ດຽວພໍຂຶ້ນໄປຄຸຍໄປເບິ່ງໜ້າງານນຳກັນອີກແດ່ເນາະ. ໂດຍ. ໄປເລີຍ. ໄປ ຂຶ້ນໄປເລີຍພີ່ນ້ອງ ໃຄແນ່ຟ້າຝົນ ໄປ ໄປ ໄປ. ດຽວຟ້າຝົນມາອີກເນາະ. ເອົາ ພີ່ນ້ອງເດີເນາະ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງນຳກັນອີກເນາະ ພີ່ນ້ອງເນາະ. ມາຕິດຕາມເບິ່ງນຳກັນວຽກງານນີ້ແຫຼະພີ່ນ້ອງເນາະ. ຄັນວ່າມື້ອື່ນຟ້າຝົນເຊົານີ້ກະຊິເຫັນຄວາມຄືບໜ້ານຳກັນນີ້ຫຼາຍເຂດຢູ່ດອກເນາະ ພີ່ນ້ອງເນາະ. ເພາະວ່າຕອນນີ້ນີ້ ມື້ນີ້ນີ້ຟ້າຝົນຕົກແຮງ ແລ້ວກະນ້ຳນີ້ ໂອ້ ຖ້ວມລຶກອີ່ຫຼໍ່ເດ້ພີ່ນ້ອງເນາະ. ໂອ້ຍ ຢູ່ເຊໂປນນີ້ ໜັກເລີຍ ມື້ສອງມື້ມານີ້ ໂອ້ ເນາະ. ໄປຫັ້ນແຫຼະເນາະ ດຽວໄປເຈີກັນຢູ່ເຂດທາງປະຕູລາວເນາະ ພີ່ນ້ອງເນາະ. ອຶບ ອຶບ ເອົາ ອັນນີ້ທາງຂຶ້ນທາງລົງທີ່ເຮົາທ່ຽວຕະຫຼອດອັນນີ້ແຫຼະພີ່ນ້ອງ. ເບິ່ງກໍເປັນພູຜາ ເຈົ້າຢ່າໄລ່ເລີຍ. ອຶບ ອຶບ ປາດໂທ້ ດີໆ ນີ້ເນາະ. ອຶບ ຝົນຫາກະຢຸດເຊົາ ແລ້ວກະໃຄແນ່ ໃສ່ເກີບອີແຕະມາພີ່ນ້ອງ ເກີບບຸດຂາດເລີຍ. ນີ້ເຮືອນບໍ່ມີຄົນນອນບໍ່? ແລະ ເຮົາຍ່າງມາເຮັດວຽກກໍຍ່າງລັດມານີ້ແຫຼະພີ່ນ້ອງ ຂຶ້ນມານີ້. ໂຄ້ງໄປພຸ້ນກໍແມ່ນເອົາລົດຂຶ້ນມາໄດ້ຢູ່ ແຕ່ວ່າມັນໄກ ຢ້ານລົດຄາແດ່. ບໍ່ແມ່ນຂຸດຂີ້ດິນຕຸ້ຍໆຢູ່ບໍ່ຈັກເນາະ ພໍ່ຕູ້. ບໍ່ ລາວພັກມື້ນີ້. ພັກບໍ່? ໂດຍ. ວ່າມື້ນີ້ວັນທິດເດ້ມື້ນີ້ເນາະ. ໂດຍ. ໂອ້ຍ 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 ເກືອບແອວຫັກ. ດີແຕ່ເບຣກຢູ່ຫວາ ເບຣກບໍ່ຢູ່. ເອົ້າ ຢູ່ນີ້ບໍ່ຊານີ້? ສະບາຍດີ. ໂດຍໆ ເອົ້າ ເປັນຈັ່ງໃດອັນນີ້ເນາະ? ຕີງໄຟ ຕີງໄຟໜາວ. ໂດຍ. ເຮືອນລາວປຽກ ໄປ ມາ ຢ້ຽມ ຢ້ຽມຢາມ ໄປພຸ້ນລະ. ເຮືອນລາວປຽກໝົດແລ້ວຫວາ? ປຽກເບິດເລີຍ. ບໍ່ໃຫ້ເຮົາຂຶ້ນ ຢ້ານປຽກເຮົາລະເວົ້າ. ໄປຍ່າງໄປສ່ອງເບິ່ງກ່ອນ. ເດ້ ປຽກຫຼາຍ ບັດນີ້ຕົກແຮງເດ້ ຕອນເຮົາມາ ຝົນມັນຕົກໜັກອີ່ຫຼີ ຝົນ. ແມ່ນ. ອໍ ແມ່ນຢູ່ດອກພີ່ນ້ອງເນາະ. ແມ່ນ ໃນເທິງປຽກເບິດເລີຍ. ໂດຍ. ຖືວ່າແບບປຽກໜັກສຸດໃນຮອບ ໂອ້ ດີໆ ແລະ ນີ້ ພໍໂຕໃໝ່ ອັນນີ້ກໍ ຄືວ່າ ອັນນີ້ກໍປຽກ. ເອົ້າ ເຈີກັນຍາມຄ່ຳຍາມແລງພີ່ນ້ອງເອີຍ. ແລະ ພໍໂຕ ໄປຊະນະ ອາຍະບໍ່? ໂອ້ຍ ພໍ່ຕູ້ກໍຍັງເຜົາດິນອີກ. ໄປດິນພຸ້ນບໍ່? ດິນເຮົາພຸ້ນ ດິນລາວພຸ້ນ. ໂອ້ ເບິ່ງ ຄືບໍ່ໄຕ້ໄຟໃຫ້ລາວແດ່ນະ. ໂອ້ ນີ້ປຽກເບິດເລີຍນີ້ເນາະ. ໂດຍ. ກວ່າແດງອຸຍ. ຄ່ອຍໄດ້ ຢ່າເດີ ລົ້ມເດ້ຫະ. ເອົ້າ ຝົນຕົກ ເຈົ້າເບິ່ງນີ້ນະ ຕາມເຮົາ. ໂອ້ ເຮົາເວົ້າໄປ ໂຕ ເຮືອນໄກ່ນີ້. ຫຍັງກໍເຮືອນໄກ່ຫຍັງ? ເຈົ້າເບິ່ງນີ້. ເຫັນຢູ່ ຢ່າລາວໃຫ້ເບິ່ງ. ໂອ້ ເຫັນແລ້ວຍັງໃຫ້ເບິ່ງ. ໜັກແຮງເລີຍເນາະ. ເອີ ໝົດ ປຽກເບິດເລີຍ. ໝົດເຮືອນເນາະ ເຮືອນໃນລະ ໃຫ້ນອນນຳກັນ. ໂອ້ຍ ນອນນຳກັນກັບລູກເຂີຍ ນອນຜູ້ດຽວ ນອນຜູ້ດຽວ. ຄັນບໍ່ໄດ້ຝົນຕົກ ບໍ່ໄດ້ຝົນຕົກ ໃຫ້ນອນນຳກັນ. ບັດນີ້ປຽກແລ້ວຊິໄປນອນຢູ່ໃສບາດນີ້? ເຈົ້າເບິ່ງນີ້. ເຫັນຢູ່ ເຮົາຖາມເຈົ້າເບິ່ງ ເຈົ້າເບິ່ງພີ່ນ້ອງ. ນອນຢູ່ນີ້ເນາະ. ລາວຊ່າງຊິເຫຼືອໃຈແຮງເນາະ. ໂດຍ ໂດຍ ພີ່ນ້ອງເອີຍ ແບບຜູ້ເຖົ້າຄືເດັກນ້ອຍ ເວົ້າເປັນ ເວົ້າຂອງ ພໍເຫັນແບບວ່າມັນປຽກມັນຫຍັງເນາະ. ໂດຍ. ມີຫຍັງຫະ ໜ້າຕາຝົນຕົກ. ໜາວບໍ່? ລາວເວົ້າຈັກຊິເຮັດແນວໃດ ຝົນຕົກ. ແຈນັ້ນກໍປຽກເນາະ. ໂດຍ. ໝ່ອງນີ້ ໝ່ອງຄົວນີ້ຍັງໜັກເລີຍ ແຖວນີ້ພີ່ນ້ອງ ເບິ່ງບໍ່ໄດ້ເລີຍ. ໃສ່ຜ້າບັດຢູ່ ແຕ່ວ່າມັນເອົາບໍ່ຢູ່ເນາະ. ໂດຍ. ໂດຍ ໄປຊະພີ່ນ້ອງເນາະ. ໂອເຄ ໄປພຸ້ນລະ ປະຕູຢູ່ທີ່ໃໝ່ພຸ້ນບໍ່? ໂດຍ. ໄປ ຍ່າງໄປພຸ້ນລະ. ໄປນີ້ກໍໄດ້ບໍ່? ທາງໃດ? ໄປທາງນີ້ ທາງເກົ່ານີ້ແຫຼະເນາະ. ຢ້ານພົບລະເບີດ ພໍ ສະຖານີ ໄປ ເຢີ ສະຖານີ. ຍັງ ແມ່ຕູ້ ໄປດິນໃໝ່ກ່ອນ. ເດີ ໄປດິນແປງໃໝ່ກ່ອນ. ອັນກະມາຈຸອະ ແລະ ເທົ່າລີເຢຍ ອັນທານີປະຈຸອະ. ເອີ ໃສ ເບົາດີຢູ່ໃສ? ເອີ ອ້າຍລີປະ ເຢີ ໃສ່ສົ້ງຄັກແທ້. ສະບາຍດີ. ໂອ້ຍ ເອົາ ໂອ້ ເທ່ດີນີ້ ໃສ່ເສື້ອຢູ່ບໍ່? ເອີ ແບບເຮືອນລາວປຽກ ແລະ ພາກັນຢູ່ພຸ້ນ. ຢູ່ເຮືອນໝູ່ ເຮືອນອ້າຍຫັ້ນເດ້. ຕອນເຮົາຢູ່ເຮືອນເຮົານັ້ນ ລາວໄປຢູ່ເຮືອນເຮົາ. ເອີ ອັນນີ້ແຮະລາວ. ເອີ ໃຄແນ່. ໂອ້ ຮູ້ສຶກວ່າຝົນເນາະ ຢຸດເລີຍບັດນີ້. ໄປພຸ້ນກ່ອນກໍໄດ້ ໄປຍ່າງເບິ່ງອີກກ່ອນ. ເຄື່ອງກະຈັກຊິເອົາແວ່ນບ່ອນໃດ ມັນຕົກແຮງ ປຽກຄັກອີ່ຫຼີ. ໂດຍ. ແມ່ຄຳດີເວົ້າ ເຈົ້າບໍ່ຂຶ້ນກໍໄດ້ ເຮືອນເຮົາປຽກໝົດກີ້ນີ້. ເພາະໜັກແຮງຢູ່ດອກເນາະ. ໂດຍ ນອນນີ້ ຄັນວ່ານອນມື້ແລງນີ້ກໍແມ່ນລຸ້ນກອງກັນນະເນາະ. ໂດຍ ແບບ ພີ່ນ້ອງເອີຍ ງາມ ດິນລາວ ຮ້ອຍແລ້ວບັດນີ້ເນາະ. ໂດຍ ພັດແຫ້ງອີກ ແມ່ນແລ້ວ ແຫ້ງຄັກ ເລີຍ. ໃຫ້ມັນອັນນີ້ແດ່ຈັກໜ້ອຍ. ໂດຍ ມີປິ ປິສັງຫໍນອນລະ ເປົ່າຈຸໄຕ. ໂອເຄເນາະ ເອົາ ດຽວມື້ອື່ນເນາະ. ໂອ້ຍເນາະ ບໍ່ຕົກໃຫ້ແນ່ ໄຄຝົນນີ້. ໂດຍ. ຄັນວ່າບໍ່ຕົກນີ້ແມ່ນມື້ອື່ນນີ້ໄດ້ເຫັນໂຄງຮ່າງເດີນະ ມື້ອື່ນນີ້. ໂດຍ. ເພາະວ່ານີ້ແຫຼະພີ່ນ້ອງເອີຍ ແລ້ວແຫຼະ ປະຕູແລ້ວມານອນເຝົ້າບັດນີ້. ໂດຍ. ອັນນີ້ກໍລາວຢາກນອນແລ້ວ ອັນນີ້ເຂົາລາວຢ້ານເຮົາລັກ. ຂ້ອຍເວົ້ານອນສະບາຍເຖີ ລັກກໍລັກສ່ຳນີ້ ຂ້ອຍເວົ້າ. ໂອ້ຍ ມັນແລ້ວເປັນອັນນັ້ນກ່ອນເນາະ ເວົ້າແບບນີ້ຊະ. ບໍ່ມີບ່ອນນອນ. ແລ້ວກໍຊິທ່ຽວໄປທ່ຽວຍ່າງທ່ຽວເບິ່ງຢູ່ນີ້ນະ ອີເນາະ. ໂດຍ. ທ່ຽວເບິ່ງມື້ນີ້ບໍ່ໄດ້ເຮັດ. ດິນທາງລຸ່ມພຸ້ນກະ ດຽວມັນກະແຈບດອກເນາະ. ໂດຍ. ລຸ້ນຊົມນຳກັນພີ່ນ້ອງເນາະ. ແຈບຫຼາຍ. ທັງຮົ້ວທັງສວນພຸ້ນກະຈັ່ງວ່າກັນພີ່ນ້ອງເອີຍ ມັນແດດມັນຫຍັງກໍຈັ່ງຍ່າງເຂົ້າໄປ ອັນນີ້ມັນຮົກມັນເຮື້ອ ແລ້ວກະມັນຍັງບໍ່ທັນໄດ້ແປນປານໃດເນາະ ຢ້ານ. ໂດຍ. ເອົາ ຮົກ ຍຸງ ຍຸງກະຫຼາຍແດ່ແຫຼະ ຄືເວົ້າຫັ້ນແຫຼະ. ໂດຍ. ເປັນຈັ່ງໃດນ້ອງຄຳດີຄືບໍ່ເຫັນ? ເດ້ ມາເຢີ. ເອີ ພາກັນມາແຕ່ໃສອັນນີ້ນະ? ເຂົາຢູ່ເຮືອນອ້າຍຜູ້ເຈົ້າຂາຍດິນໃຫ້ເຈົ້າເດ້. ມາແຕ່ຫຼິ້ນແຕ່ພຸ້ນເນາະ. ໂດຍ. ພວກມາພີ້. ໂດຍ. ເອີ ເອົ້າ ເບົາດີ ມາແຕ່ໃສ? ເຈົ້າຫັ້ນແຫຼະ ຈິຫັນຫາໃຜ? ເມື່ອຍ ເບົາດີ. ເອີ ລະ ມາຢູ່ເອົາໄວ້ ອັດບໍ່ໄດ້ພວກເຮົາ. ເອີ ເອົາ ພ້ອມໜ້າພ້ອມຕາກ່ອນ ເອົາ ມາຢືນພີ້ກ່ອນກໍໄດ້. ອັດບໍ່ໃຫ້ໄດ້ ອັດເອົາ ພີ່ນ້ອງເອີຍ ອັດ ເອົາ ກະຫັ້ນແຫຼະເນາະ ອົດໃຈລໍເນາະ. ໂດຍ. ແຕ່ວ່າຄັນຊິເວົ້າວ່າອົດໃຈລໍກໍບໍ່ແມ່ນພີ່ນ້ອງເອີຍເນາະ. ໂດຍ. ອັນນີ້ກໍຂຶ້ນຢູ່ກັບງົບ ຂຶ້ນຢູ່ກັບອັນນີ້ແຫຼະເນາະ ເພາະວ່າເຮົາ ໂດຍ ເລື່ອງເຮືອນນີ້ກະມັນຕ້ອງໃຊ້ງົບຫຼາຍ ເຮົາກໍຮູ້ຢູ່ແລ້ວພີ່ນ້ອງເອີຍເນາະ. ໂດຍ. ກັບເຮືອນລາວກໍສ້າງເປັນເສົາແບບພິເສດແດ່ນະພີ່ນ້ອງ. ເສົາແບບນີ້ມັນ ແພງ ເສົາແບບນີ້ພິເສດ ແລ້ວກໍແບບ ຄັນຊິເວົ້າກໍມັນແບບເຮົາເຮັດແລ້ວມັນຈົບເລີຍເນາະ. ໂດຍ. ມັນອັນນີ້ເລີຍ ງາມ ມັນບໍ່ໄດ້ຕີງ. ໂດຍ ເອົ້າ ຄືເຮືອນເຮົາລົ້ມແນວໃດກໍບໍ່ຕີງ. ອັດເຊຈຸແນວລະ ແນວບັດນີ້. ເອີ ເອົາບັດນີ້ ເຊຈຸກຶ ເອົາ ມັນກະດານຢູ່ດອກເນາະ. ໂດຍ. ເອົາ ອັນໜ້າທາງອັນເບົາລີນີ້ມີເສື້ອຈັກໂຕນີ້ນະ ເສື້ອຜ້າໜ້າແພນະ ມັນປັ້ນຖາມເຮົານີ້. ເຊຈຸໄນບໍ່ຫາ ມີຈັກໂຕໃສ່ນະ? ເຊລຳມາເຢາະມາ ເຊລຳ ບາດລຳ ບາດລຳ ສົ້ງຂາຍາວມີຢູ່ບໍ່? ບໍ່ລະ ສົ້ງນີ້ແບບຄືບໍ່ສຽງນີ້ແບບ ກ່ອນນັ້ນນະ ກ່ອນ ບໍ່ມີ ບໍ່ມີເນາະ. ບໍ່ມີຈັກໂຕເລີຍບໍ່? ໂດຍ. ໂອ້ຍ ຄຳດີຄືກັນ ເປັນບ່າວເນາະ ສົ້ງຂາຍາວກໍບໍ່ມີຈັກໂຕ ພີ່ນ້ອງເອີຍ. ບໍ່ມີຈັກໂຕ. ເສື້ອໄດ້ຊະ ຈັກໂຕນີ້ເສື້ອໃສ່? ໄປລະ ສາມ ມີຢູ່ສາມໂຕ. ໂດຍ ສົ້ງຂາສັ້ນເດ້ ກ່ອນລົດນະເກ ມານຳເລີຍ ໂດຍ ໂດຍ. ຂາດໝົດ ສົ້ງກໍຂາດ. ເພາະວ່ານ້ອງຄຳດີຍັງວ່າກ່ອນໜ້ານີ້ ບໍ່ຊຽງຍັງວ່າຊື້ໃຫ້ຢູ່ເນາະ. ໂດຍ ຍັງພໍມີຢູ່ຜູ້ອ້າຍນະພີ່ນ້ອງ. ກັບອັນແມ່ນີ້ເດ້ຊະ ຄືວ່າເຫັນແຕ່ໃສ່ສິ້ນອັນນັ້ນແທ້ເນາະ ມີຫຼາຍຢູ່ບໍ່ຈັກໂຕ? ເສື້ອລຳຊັ້ນນະ. ສອງຜືນເສັ້ນໃໝ່ໆ ແບບນີ້. ໂດຍ ໂດຍ. ເສື້ອລະ ເສື້ອນີ້ແຫຼະເບິ່ງນະ ປຽກກະນຸງ ເສື້ອຜ້າໜ້າແພເນາະ. ໂດຍ. ເອົາຊະພີ່ນ້ອງເນາະ ດຽວກ່ອນອື່ນເນາະ ເພາະວ່າເຮົາກະຢາກ ຖ້າວ່າຜູ້ໃດເນາະ ຫຼືວ່າຄອບຄົວໃດທີ່ມີເນາະ ຖືວ່າຜູ້ທີ່ເບິ່ງທີ່ຊົມນີ້ ຖ້າວ່າມີເສື້ອຜ້າໜ້າແພເປັນມືສອງ ໂດຍ ແມ່ນ ຢາກໃຫ້ທາງຄອບຄົວເພິ່ນມີໃຊ້ກະຍິນດີພີ່ນ້ອງເນາະ. ໂດຍ ຝາກມາທາງຢູ່ລາວເຮົານີ້ກໍໄດ້ພີ່ນ້ອງ ຝາກມາອະນຸສິດກໍໄດ້. ໂດຍ ແຕ່ວ່າແຈ້ງບອກທາງໝູ່ຊຽງ ແລ້ວຊິໄປຮັບ ແລ້ວຊິມາໃຫ້ທາງຄອບຄົວເພິ່ນ. ໂດຍ ເສື້ອຜ້າຊິແບບເຮົາບໍ່ໃສ່ ແລ້ວກໍສາມາດເອົາມາໃຫ້ຄົນອື່ນໃຊ້ ແລ້ວເຮົາກໍຊິເປັນຜົນບຸນທີ່ ໂດຍ ໃຫ້ກວ່າປະໄວ້ຊື່ໆຢູ່ເນາະ. ແມ່ນ ເຂົາດີໃຈ ເພາະວ່າບໍ່ມີນີ້ລໍໄດ້ແມ່. ໂດຍ ອັນນີ້ມາພີ່ລະ ເບິ່ງເສື້ອນີ້ນ້ອຍຫັ້ນເນາະ. ໂດຍ ຫັ້ນແບບວ່າເສື້ອສະເອັດຍັງໃສ່ນະພີ່ນ້ອງເນາະ. ໂດຍ ເສື້ອອັນນັ້ນລູກອາໂກຍໃຫ້. ອັນນີ້ບໍ່? ໂດຍ ລາວໃສ່ດົນແລ້ວແຫຼະ ລາວເຫັນເດ້ ຄື ເສື້ອແຂນຍາວກໍບໍ່ມີເນາະ. ໂດຍ ຄັນຊິເວົ້າກໍຂໍບໍລິຈາກເສື້ອຜ້າໜ້າແພຫັ້ນແຫຼະພີ່ນ້ອງ ທາງຄອບຄົວລາວເນາະ ເພາະວ່າ ໂດຍ ຄັນຊິເວົ້າກໍແມ່ນທຸກຄົນເລີຍ. ໂດຍ. ລູກສາວສອງຄົນກໍເສື້ອຜ້າກໍບໍ່ຄ່ອຍມີເທົ່ານັ້ນກໍເນາະ. ໂດຍ ກ່ອນໜ້າບໍ່ຊຽງຊື້ມາໃຫ້ຢູ່ສອງໂຕ ແຕ່ວ່າມັນກໍນ້ອຍ. ໂດຍ ແມ່ນ. ຄັນວ່າຊິຊື້ກໍຄືເວົ້າແລ້ວມັນກໍແພງແດ່ເນາະ. ໂດຍ. ແຕ່ວ່າຊິພໍໄດ້ໃຊ້ກໍເອົາແບບພໍເສື້ອຜ້າແບບມືສອງຈັ່ງຊັ້ນກໍໄດ້ຫັ້ນນະ ແມ່ນ ພີ່ນ້ອງເນາະ. ໂດຍ. ມືສອງກໍງາມ. ໂດຍ ເອົາ ດຽວເບິ່ງກ່ອນ ຄັນວ່າທາງນ້ອງເບົາດີເນາະ ດຽວບໍ່ຊຽງຊິເລືອກຄັດເສື້ອທີ່ບໍ່ຊຽງບໍ່ໄດ້ຄ່ອຍໄດ້ໃສ່. ໂດຍ. ແລ້ວຊິເອົາມາໃຫ້ທາງນ້ອງເພິ່ນ. ໂດຍ ເນາະ ບໍ່ໄດ້ໃສ່ນະພີ່ນ້ອງ ທາງນ້ອງຄຳດີນະ. ດຽວເບິ່ງກ່ອນ ເພາະວ່າຢູ່ບ້ານເພິ່ນກໍມີຫຼາຍໂຕຢູ່ ດຽວຊິໃຫ້ທາງແມ່ນ້ອງເປວຄັດເລືອກໄວ້. ໂດຍ ເພື່ອບັດຂຶ້ນມາຮອບໜ້າກໍພໍໄດ້ໃຫ້ທາງນ້ອງເພິ່ນໃສ່ແດ່. ແຕ່ວ່າຖ້າແບບຄືພີ່ນ້ອງແບບວ່າມີເສື້ອຜ້າໜ້າແພແບບວ່າ ໂອ້ ຮູ້ສຶກເຮົາແບບເຮົາບໍ່ໄດ້ໃສ່ແລ້ວ ເຮົາຕຸ້ຍ ຫຼືວ່າເຮົາຈ່ອຍຈັ່ງຊີ້ພີ່ນ້ອງ ເສື້ອຜ້າຊື້ມາແລ້ວບໍ່ມີໝ່ອງຊິໃຫ້ຄົນອື່ນ ສາມາດມາບໍລິຈາກໃຫ້ທາງຄອບຄົວເພິ່ນນີ້ກໍໄດ້ພີ່ນ້ອງ. ຫຼືວ່າຫຼາຍຄອບຄົວທີ່ຍັງບໍ່ມີເສື້ອຜ້າກໍຍັງມີຫຼາຍເນາະ. ໂດຍ ເອົາ ອັນນີ້ກໍຝາກພີ່ຝາກນ້ອງ ແບ່ງປັນນ້ຳຈິດນ້ຳໃຈ ເອົາບຸນກຸສົນນຳກັນເນາະພີ່ນ້ອງເນາະ. ເອົາ ມື້ນີ້ກໍເອີ້ນມາ ບໍ່ຊຽງບໍ່ໄດ້ຊື້ຫຍັງມາຝາກທາງເບົາດີເນາະ. ອັນນີ້ຫຼາຍຄົນພີ່ນ້ອງເພິ່ນວ່າບໍ່ໄດ້ແມ່ນລູກລາວໃດ ບາງພີ່ນ້ອງເພິ່ນວ່າຍັງວ່າບໍ່ໄດ້ແມ່ນ ເພາະວ່າ ໂດຍ ມື້ນັ້ນລາວໂຈມເສົານີ້ຊ່ອຍເດ້ ເອົ້າ ນ້ອງຊາຍຄົນເສື້ອແດງລາວຂະຫຍັນເດ້ວ່າຊັ້ນ. ໂດຍ ອັນລູກລາວນີ້ແຫຼະພີ່ນ້ອງເນາະ. ໂດຍ ລູກລາວ ນ້ອງຂອງທາງນ້ອງຄຳດີເນາະ. ຄັນຢູ່ກັບຄົນລາວງາມ ແຕ່ນາງນ້ອຍໆຂາວເລີຍ. ແຕ່ນີ້ລາວ ຄືວ່າລາວຢູ່ບ້ານນອກເນາະ. ແມ່ນ ບ້ານຊົນນະບົດເຮົາກໍປົກກະຕິພີ່ນ້ອງ. ມັນບຸກງານກໍເສື້ອແບບນີ້ ຊົງແບບນີ້ ຍຸງກັດກໍແບບນີ້ ຍຸງກັດເນາະ ແດດ ສະມະປິສະມະພັນເນາະ. ໂດຍ. ເອົາ ດຽວອັນນ່ານີ້ກ່ອນພີ່ນ້ອງ ບໍ່ຊຽງຊິເອົາເງິນໃຫ້ທາງນ້ອງເພິ່ນເອົາໄວ້. ອັນນີ້ກໍເປັນເງິນທາງພີ່ເອື້ອຍໃຈດີເນາະ. ໂດຍ ອັນວ່າມື້ວານນີ້ໃຫ້ທາງພໍ່ກັບແມ່ລາວແລ້ວຄົນລະແສນມື້ວານນີ້. ໂດຍ ແຕ່ວ່າສະອາດນະເນາະ. ອັນນີ້ ຄັນວ່າບໍ່ຊຽງເອົາເງິນໃຫ້ ອັນວ່າໃຫ້ລາວໄປຊື້ເອົາເອງໄດ້ບໍ່? ໄປຊື້ຢູ່ແຖວບ້ານດົງ ຊື້ເສື້ອໃສ່ນີ້ໄດ້. ຢ້ານພໍ່ລາວພາຍ່າງບໍ່ຈັກ. ບໍ່ມີລົດໄປຊັ້ນບໍ່? ໂດຍ. ເອົາ ແຕ່ເກົ່າໄປຊື້ໃນຢູ່ໃນກິນຢູ່ໃສ? ລາວຍ່າງ ຍ່າງໄປບ້ານດົງພຸ້ນບໍ່? ໂດຍ ຄັນລາວບໍ່ຢາກອັນນັ້ນໃສ່ເຮົາ ຄັນລາວຄິດຢາກໃສ່ເຮົາ ເຮົານີ້ໄປສົ່ງ. ຄັນລາວບໍ່ຢາກໃສ່ແລ້ວ ລາວຍ່າງຜູ້ດຽວ ບໍ່ປາກບໍ່ເວົ້າ. ໂດຍ. ໄປຜູ້ນີ້. ໂດຍ ເອົາ ບໍ່ເປັນຫຍັງຊະເນາະ ມີແຕ່ວ່າ ຫຍັບມາພີ້ລະ ຫຍັບມາພີ້. ອັນນ່າ ເບິ່ງກ່ອນຊະ ຄັນວ່າບໍ່ຊຽງເສື້ອ ຄັນວ່າຢູ່ເຮືອນນີ້ມີຢູ່ ດຽວບໍ່ຊຽງຊິຄະລອກມາໃຫ້ ມີຢູ່. ໂດຍ ມັນຫຼາຍໂຕຢູ່ພີ່ນ້ອງ ເສື້ອແຂນສັ້ນແບບຊີ້ແຫຼະ. ໂດຍ. ຄັນວ່າໂຕໃດທີ່ເຮົາບໍ່ໄດ້ໃຊ້ ດຽວບໍ່ເຊັ່ນກໍຊິເອົາມາໃຫ້ເດີ. ເອົາອັນນີ້ເອົາໄວ້ຕິດກະໂຕເດີ. ເປັນຄັ້ງແລກໄດ໋ນີ້ນະກໍເນາະ. ໂດຍ. ໂອ້ຍ ພີ່ນ້ອງ ໃຫ້ລາວບອກ ລາວນົບມືເອົາແດ່ເດີ ປານເດີ. ອ້າວ ມັນສະອາດນະລະ. ເອົານົບມືເອົາລະ. ຂອບໃຈຫັ້ນລະ. ຂອບໃຈ. ກະໂຕລາວສູງ ແຕ່ວ່າລາວໜ້າຕາລາວກໍຍັງໜຸ່ມຢູ່ເນາະ. ໂດຍ. ຍັງເດັກນ້ອຍຢູ່ ນ້ອຍ ນ້ອງຜູ້ນີ້ ຢາກເຂີນນີ້ແຫຼະເນາະ ຢາກອາຍນີ້ແຫຼະພີ່ນ້ອງເອີຍ. 100,000 ກີບພີ່ນ້ອງເນາະ. ອັນນ່າ ທາງເອື້ອຍເພິ່ນທີ່ຊົດຊ່ອຍນີ້ແຫຼະພີ່ນ້ອງເອີຍເນາະ. ໂດຍ. ຄັນຊິເວົ້າກະ ມື້ວານນີ້ກະລາວກະໄປຖາງຫຍ້າຖາງຫຍັງເນາະ. ອອນໄມ້ທຣັກນະລະ. ຕູນຕະຊ່ວຍແຊມຜົວ ຕະຊ່ວຍ. ບອກສອນເລີຍແຫຼະພໍ ມີແຮງແລ້ວ ບອກແນະນຳແຫຼະ ໄດ້ເງິນແລ້ວກະແນະນຳເອົາແລ້ວບັດນີ້ເນາະ. ໂດຍ. ລູກຟັງຕະຫຼອດແລ້ວພໍ. ແຕ່ອັນນັ້ນເດ້ ຖ້ານ້ອງ ສະຖານີນ້ອງໜຶ່ງເດ້ ໄປໃສ ບໍ່ໄດ້ຢູ່ບໍ່? ລາວຢູ່ເມື່ອກີ້ນີ້ ແບບວ່າເຮົາຫາຄຳດີແລ້ວລາວ ມາ ບໍ່ເປັນຫຍັງຊະເນາະ. ໂດຍ. ຄຳດີຄືກັນຫຼ້າເດີ. ເອົາໄວ້ອັນນ່າ ເຈົ້າບໍ່ຊື້ກໍຕິດກະໂຕໄວ້ເກັບໄວ້ເດີ. ໂດຍ ຂອບໃຈ. ໃຈ. ບໍ່ເປັນຫຍັງ ບໍ່ເປັນຫຍັງ. ຫັ້ນແຫຼະ ມີແຕ່ເງິນຂອງທາງເອື້ອຍເພິ່ນເນາະ ທີ່ວ່າມອບໃຫ້ທາງພໍ່ຕູ້ລາວມື້ເຊົ້ານີ້ແຫຼະພີ່ນ້ອງເອີຍເນາະ. ຂອບໃຈຫຼາຍໆ ເຮົາກໍຂອບໃຈ. ໂດຍ ເອົາ ພີ່ນ້ອງເອີຍ ເປັນກຳລັງໃຈເນາະ. ໂດຍ. ມີແຮງ. ໂອ້ ຍິ້ມແລ້ວບັດນີ້ເນາະ. ມີແຮງ ຍິ້ມແລ້ວທາງນີ້ເນາະ. ບໍ່ແຮງ. ບໍ່ອາຍເດີ ມີແຕ່ປັ່ນ ມີແຕ່ບອກແນະນຳ ຄັນວ່າບໍ່ຊຽງເຂົ້າມານີ້ ບໍ່ໃຫ້ເພິ່ນອາຍ. ໂດຍ. ແລ້ວກະມີແຕ່ເຮັດວຽກເຮັດງານເຕັມທີ່ໂລດເນາະ. ໂດຍ ໂດຍ. ແບບວ່າບາງເທື່ອບາງອັນນັ້ນເພິ່ນກໍຢ້ານນະ ບາງເທື່ອ ໂດຍ ຕາມບໍ່ຊຽງສັງເກດເບິ່ງນີ້. ໂດຍ ແມ່ນ. ອັນນັ້ນຕໍ່ໄປກໍຊິໄດ້ເບິ່ງນຳກັນເລື້ອຍໆຢູ່ດອກ ໂດຍ ເພາະວ່ານີ້ແຄ່ເລີ່ມພີ່ນ້ອງເອີຍເນາະ. ໂດຍ. ເພາະວ່າອັນຈັກໜ້ອຍນີ້ປຸກກະຕູບຂຶ້ນໄປນີ້ ປະຕູແລ້ວມານອນ ດຽວກັບບໍດີນີ້ກໍໄດ້. ໂດຍ. ມານອນເຝົ້າເຄື່ອງເຝົ້າຂອງຖ້າກ່ອນກໍໄດ້ຫັ້ນນະ. ໂດຍ. ກໍເພາະວ່າເລື່ອງເຮືອນຫັ້ນແຫຼະຍັງອີກຫຼາຍຢູ່ເນາະ. ເອົາ ມື້ນີ້ນັດກັນມາກໍປະມານນີ້ແຫຼະພີ່ນ້ອງເອີຍເນາະ. ໂດຍ. ໃຫ້ມີເສື້ອຜ້າໜ້າແພກໍຝາກມາພີ່ນ້ອງ ໃສ່ກ່ອງ. ໂດຍ. ໃສ່ກ່ອງ ແລ້ວກໍຝາກມາອະນຸສິດກໍໄດ້ເນາະ. ໂດຍ. ຫຼືວ່າຢູ່ລາວເຮົາ ຢູ່ວຽງຈັນ ຫຼືວ່າຢູ່ແຂວງໃດກໍແລ້ວແຕ່ພີ່ນ້ອງເນາະ. ໂດຍ. ຢູ່ໃນລາວເຮົານີ້ຝາກ ຖ້າວ່າຢາກເຫັນແຕ່ລະຄອບຄົວໃນເສື້ອຜ້າທີ່ເຮົາບໍ່ໄດ້ໃຊ້ນະ ສາມາດພັບໆ ແລ້ວກໍເອົາມາໃຫ້ແຈກໃຫ້ຄົນອື່ນໄດ້ໃຊ້ ແລ້ວກໍ ໂດຍ ມັນກໍຈະເປັນຜົນດີເນາະ. ໂດຍ. ແຕ່ກ່ອນໜ້ານີ້ຍ້ອນໄປປະມານເກືອບປີແລ້ວພີ່ນ້ອງ ເຄສຂອງທາງສາວຝົນຢູ່ບ້ານດົງໝາກຢາງເນາະ ທີ່ວ່າເຄສສາວແຕວນະພີ່ນ້ອງ. ມັນມີທາງຜູ້ໃຫຍ່ຢູ່ທາງວຽງຈັນເພິ່ນຝາກເສື້ອຜ້າມາໃຫ້ທາງໝູ່ຊຽງນະ ໄປຝາກໃຫ້ເສື້ອຜ້າໃຫ້ລາວນັ້ນມີຢູ່ສອງສາມກ່ອງ. ປ້າ ມີແຕ່ໂຕງາມໆ. ໂດຍ. ແມ່ນວ່າເສື້ອຜ້າເຂົາເຈົ້າບໍ່ໄດ້ໃສ່ນະພີ່ນ້ອງເນາະ. ເອົາ ກະຫັ້ນແຫຼະພີ່ນ້ອງເນາະ ເບິ່ງນຳແຍງນຳກັນ. ໂດຍ. ມື້ອື່ນຄັນຝົນບໍ່ຕົກນີ້ຈະໄດ້ເຫັນໂຕນີ້ເນາະ. ໂດຍ. ຄັນແບບນີ້ໝົດມື້ແລ້ວເລີຍມື້ອື່ນ. ໂອເຄ ໂອເຄ ໄປຫັ້ນລະຊະພີ່ນ້ອງເນາະ ມີແຕ່ວ່າຕາມນັ້ນແຫຼະເນາະ. ໂດຍ. ມື້ອື່ນຈັ່ງຊິມາວ່າກັນໃໝ່ ມື້ນີ້ເຮົາລ່ຳລາອີກຄືເກົ່າ. ໂດຍ. ເພາະວ່າຖ້າເຮັດວຽກກໍບໍ່ໄດ້ດອກພີ່ນ້ອງເນາະ. ໂດຍ. ເອົາຫັ້ນແຫຼະເນາະ ມີແຕ່ວ່າແລ້ວກໍມຸກຂອບໃຈທາງເອື້ອຍນຳຫຼາຍໆເດີເນາະ ໂດຍ ຂອບໃຈຫຼາຍໆ ທີ່ຝາກເງິນ ຫຼືວ່າເປັນກຳລັງໃຈມາໃຫ້ທາງເບົາດີ ໂດຍ ເນາະ. ເບົາດີລາວກໍຂະຫຍັນພີ່ນ້ອງ ໂດຍ ຖ້າມີໄດ້ກຳລັງໃຈໄປຊີ້ຍັງເວົ້າບໍ່ເວົ້າແລ້ວນີ້ເນາະ. ໂດຍ. ອັນນີ້ແຫຼະກຳລັງໃຈທີ່ສຸດເນາະ ໂດຍ ພີ່ນ້ອງເນາະ. ໂດຍ. ຂອບມຸກຂອບໃຈເອື້ອຍນຳຫຼາຍໆເດີເນາະ ໂດຍ ຂໍໃຫ້ ຂອບໃຈຫຼາຍໆ ມີແຕ່ສຸຂະພາບຮ່າງກາຍແຂງແຮງເນາະ ໂດຍ ພ້ອມຄອບຄົວເນາະ. ໂດຍ. ສາທຸເນາະ. ມີຫຍັງເພີ່ມເຕີມຈັ່ງໃດກໍດີ ຈັ່ງມາແຈ້ງມາພູດມາຄຸຍນຳກັນ ເລື່ອງງົບທາງເຮືອນກໍຍັງຄືເກົ່າຄືເດີມເນາະ ໂດຍ ພີ່ນ້ອງເນາະ. ຖ້າວ່າມີຫຍັງມາເພີ່ມເຕີມກໍດຽວຊິມາແຈ້ງຮັບຮູ້ນຳກັນອີກເທື່ອໜຶ່ງເນາະ. ໂດຍ. ໄປ ຂອບໃຈຫຼາຍໆ. ໂອ້ຍເນາະ ເອົາ ໂດຍ ໄຄຢູ່ບໍ່ໄດ້ແຂ່ງຝົນມາຄືມື້ວານນີ້ ໂດຍ ໄຄຢູ່ໜ້ອຍໜຶ່ງເນາະ. ວານນີ້ຍັງແຂ່ງໜ້ອຍໜຶ່ງ ອັນນີ້ບໍ່ເລີຍ. ຈັ່ງນັ້ນພໍແຮງພີ່ນ້ອງເອີຍ ດີໃຈ ເນາະ ຕະເຊຍແລ້ວເນາະ ຊອກມາເນາະ ນັ້ນແຫຼະເນາະ ອອນເຊຍ ກໍເປັນຄອບຄົວແບບອະນາຖາແບບໜັກເລີຍແຫຼະ ຄືເຫັນ ໂດຍ ຄືເຮົາເຫັນ ຄືເຮືອນຢູ່ນຳກັນກິນນີ້ແຫຼະເນາະ. ໂດຍ. ຄັນຊິເວົ້າກໍໝ່ອງຫຼັບໝ່ອງນອນ ໂດຍ ປຽກເບິດເລີຍ ພໍແຮງມື້ແລງນີ້ເນາະ ໂດຍ ພາຊິນອນກອງກັນແບບ ປ້າ ແມ່ນ ພີ່ນ້ອງເອີຍ ໜັກເຕີບແລ້ວ. ເປັນແບບນີ້ຍັງວ່າເປັນອຸບັດຕິເຫດຕອນນັ້ນ ບໍ່ໃຫ້ຄິດຫຼາຍແນວໃດ ຂ້ອຍອຸກໂລດ ໜັກນຳ ໂດຍ ເຮືອນຊານໜັກ ຟ້າຝົນກໍພໍແຮງເລີຍເນາະ ໂດຍ ສຸຂະພາບອີກ ໂອ້ຍເນາະ. ຂອບໃຈເຈົ້າຫຼາຍໆ ໄປຫັ້ນແຫຼະເນາະ. ເອົາ ມີແຕ່ວ່າໃຫ້ໄດ້ແຍກຍ້າຍ ບັດນີ້ມື້ອື່ນເດີ ໂດຍ ມາຢ້ຽມຢາມນຳກັນອີກຄືເກົ່າເນາະ ໂດຍ ເພາະວ່າບໍ່ຊຽງກໍຊິມາຕິດຕາມໂຕ ໂດຍ ກະທ່ອມໂຕນີ້ແຫຼະເນາະ ໂດຍ ເບິ່ງນຳກັນຈົນແລ້ວພຸ້ນແຫຼະ ໂດຍ. ຂອບໃຈ. ເອົາ ຢູ່ດີມີແຮງເດີ ນຳກັນເບິດສູ່ຄູ່ສູ່ຄົນເດີ ເອົາ ບາຍບາຍເນາະ. ໄປລະ ນີ້ແຍກຍ້າຍເຮົາບັດນີ້ພີ່ນ້ອງເອີຍ ເມືອເຮົາບັດນີ້ເນາະ. ໂດຍ. ໄປ ຢາກດິນລົມແດ່ຈັກໜ້ອຍເນາະ. ໂດຍ. ມາສວນກ້ວຍກັນພຸ້ນແຫຼະພີ່ນ້ອງ ໃຫ້ມັນແຫ້ງກ່ອນຈັກໜ້ອຍ ວ່າກັນທາງນັ້ນກັນເນາະ. ຝາກພີ່ຝາກນ້ອງ FC ເຮົານຳກັນເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ ທີ່ໄດ້ຮັບໄດ້ຊົມເບິ່ງຄລິບນີ້ເນາະພີ່ນ້ອງເນາະ. ເສື້ອຜ້າໜ້າແພເປັນມືສອງ ທີ່ວ່າເຮົາຄິດວ່າເຮົາໃສ່ບໍ່ໄດ້ ຫຼືວ່າຢາກມອບໃຫ້ຄົນອື່ນ ໃຫ້ເພິ່ນໃສ່ ກະນີ້ແຫຼະພີ່ນ້ອງເນາະ. ຕິດຕໍ່ມາຫາທາງໝູ່ຊຽງ ແລ້ວກະຝາກມາພີ່ນ້ອງເນາະ ອະນຸສິດ ຫຼືວ່າລຸງອະລຸນ ຫຼືວ່າມີໄຊກະໄດ້ເນາະ ຢູ່ໃນລາວເຮົານີ້ພີ່ນ້ອງເນາະ ຫຼືວ່າພີ່ນ້ອງຢູ່ທາງຝັ່ງໄທເນາະ. ແຕ່ວ່າຝາກມາທາງໄທນີ້ກະ ມາແຕ່ຝັ່ງໄທນີ້ຊິໃຊ້ເວລານີ້ພີ່ນ້ອງເນາະ ເກືອບອາທິດປາຍເພື່ອຊິຮອດເນາະ ວ່າເຮົາກໍຕ້ອງນຳ ແຕ່ວ່າຖ້າຢູ່ບ້ານເຮົານີ້ນະພີ່ນ້ອງເນາະ. ເອົາ ເບິ່ງແຍງນຳກັນເນາະພີ່ນ້ອງເນາະ. ເອົາ ບາຍບາຍເດີພີ່ນ້ອງເດີເນາະ ສະບາຍດີ ສະບາຍດີ.